ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ທິບກັບໝູ່ ໝູ່ສາວພູນແຫຼະພີ່ນ້ອງ ຢູ່ທີ່ບ້ານຕັງຫວາຍນ້ຳ ເມືອງຊົນນະບູລີ ແຂວງສະຫວັນນະເຂດ ຫຼືວ່າຫ່າງຈາກບ້ານທິບປະມານ 40 ໂລນີ້ແຫຼະພີ່ນ້ອງ. ກະໄລຍະທາງທຽບກັບຈາກບ້ານທິບໄປຫາຫຼັກ 35 ນີ້ແຫຼະ. ມື້ນີ້ພໍດີວ່າທາງພີ່ເພິ່ນມີງານເນາະ ຍາຄູນຸ່ນນະ ເພິ່ນກໍເລີຍວ່າຊວນທິບວ່າມານຳບໍ່ ມື້ນີ້ເພິ່ນຈະມອບທໍລະນີສົງ ມອບທີ່ດິນໃຫ້ເປັນວັດອີ່ຫຍັງປະມານນີ້ນະ ໃຫ້ເປັນດິນສົງຫັ້ນນະພີ່ນ້ອງ ແລ້ວກະປູກຕົ້ນໄມ້ພ້ອມເນາະ. ຕອນນີ້ເຮົາກໍເດີນທາງມາຮອດ ເສັ້ນທາງມາກະຜ່ານປ່າຜ່ານດົງທຳມະຊາດເຂົ້າມາສຸດໆເລີຍພີ່ນ້ອງ ຢູ່ພູກະປິດບໍ່ ພູຫຍັງເກາະ ພູຫຍັງເກາະຍາຍ ພູກະປີດບໍ່? ອໍ ພູກະປີດພີ່ນ້ອງ ທິບກໍບໍ່ເຄີຍມາຈັກເທື່ອ. ເພິ່ນຈະມາສ້າງວັດໃໝ່ຢູ່ນີ້ ສ້າງເປັນວັດປ່າ. ຕອນນີ້ກະທາງ ບໍ່ແມ່ນຕອນນີ້ ຄືເຫັນຍາຄູເພິ່ນບອກວ່າ ໃນການຈັດພິທີຄັ້ງນີ້ກໍຈະມີການນຳຂັ້ນເມືອງ ຂັ້ນແຂວງມາຮ່ວມພ້ອມ. ແມ່ນ ນີ້ມາກັບສາວຄູສອງຄົນ. ມື້ນີ້ງົດເຂົ້າປ່າຫາເຫັດ ມື້ນີ້. ແມ່ນ ມື້ນີ້ງົດເຂົ້າປ່າ ມື້ນີ້ມາທຳບຸນ. ທິບກໍລືມຖືຜ້າບຽງຊ້ຳພີ່ນ້ອງ. ຕອນນີ້ເພິ່ນກະໜ້າຈະກຳລັງທຳພິທີເນາະ. ກະຖືວ່າຖ້າເປັນວັດປ່ານີ້ກໍຈະເປັນວັດທີ່ສວຍງາມຂະໜາດເລີຍພີ່ນ້ອງ ເພາະວ່າຢູ່ໃນພູກະປີດເນຍ ພີ່ ຍັງ ອັນນີ້ກໍຈະເປັນບໍລິເວນພູເດີພີ່ນ້ອງ ກໍເປັນພູບໍ່ໄດ້ໃຫຍ່ ແລ້ວກໍບໍ່ໄດ້ສູງ. ນີ້ ພີ່ ອໍ ເປັນພູເນາະ. ເນຍພີ່ນ້ອງ ວິວທາງດ້ານນັ້ນ. ໂອ້ ແລ້ວກໍມີ ເຂົາເອີ້ນວ່າກຸດເນາະ ກຸດຜ້າພີ່ນ້ອງ ກຸຕິ. ໜ້າຈະແມ່ນວ່າເພິ່ນເຄີຍມາປະຕິບັດທຳ ຫຼືວ່າມາອີ່ຫຍັງ ເຂົາເອີ້ນວ່າເຂົ້າທຸດົງເນາະ ແລ້ວກໍຄືຊິມາເຫັນບ່ອນນີ້ນະ ຕາມສັນນິຖານ ແລ້ວເພິ່ນກະຊິມາສ້າງເປັນວັດ. ເຊິ່ງມື້ນີ້ກໍຊາວບ້ານເພິ່ນຈະຖວາຍເປັນທໍລະນີສົງ ດິນສົງ. ທາງນີ້ກໍຈະເປັນບ່ອນທຳພິທີເດີພີ່ນ້ອງ ສ່ວນທາງດ້ານຊ້າຍມືນີ້ກໍຈະເປັນບ່ອນແມ່ຄົວເພິ່ນແຕ່ງຢູ່ຄົວກິນ. ອໍ ແລ້ວກໍມີຍາທ່ານໃຫຍ່ຈາກວັດໃຫຍ່ໄຊຍະພູມກໍມານະ ການປະຕິບັດ ນີ້ເນາະ ວິປັດສະນາທຸລະ ອຸບາຍເປັນເລື່ອງຂອງການສະຫງົບຈິດສະຫງົບໃຈເພິ່ນເນາະ. ນີ້ຄືການ ຊາວບ້ານຕັງຫວາຍ ແລ້ວກະບ່ອນອື່ນທີ່ເພິ່ນມາຮ່ວມ ສອນໃນເລື່ອງຂອງການມາສົນທະນາ ການກາບການໄຫວ້ແຫຼະເນາະ. ການກາບການໄຫວ້ກໍຕ້ອງໃຫ້ອ່ອນນ້ອມຖ່ອມຕົນເນາະ ທັງກິລິຍາທ່າທາງຕ່າງໆເນາະ. ຍາທ່ານໃຫຍ່ເພິ່ນກໍມາພີ່ນ້ອງ ຍາທ່ານໃຫຍ່ທີ່ບໍ່ຈື່ວ່າເອີ້ນວ່າຈັ່ງໃດເນາະ. ເຈົ້າແຂວງສະຫວັນນະເຂດນະພີ່ນ້ອງ ອາຈາລະສຽມແບບມາລະຍາດຫັ້ນນະ. ນີ້ ການແຕ່ງກາຍ ການນຸ່ງ ທີ່ບໍ່ຈື່ຊື່ເພິ່ນນະພີ່ນ້ອງ ແຕ່ວ່າເພິ່ນເປັນຍາທ່ານໃຫຍ່ ເປັນເຈົ້າແຂວງສະຫວັນນະເຂດ ເຈົ້າແຂວງສົງ. ເຂົ້າວັດນີ້ເຮົານົບເອງນີ້ ເພາະເຮົາຍັງນົບໄດ້ ຮີບນົບ ນົບພໍ່ແມ່ຄູບາອາຈານ ກາບພໍ່ແມ່ຄູບາອາຈານນີ້. ຖ້າຊິໃຫ້ຄົນອື່ນພານົບພາກາບມັນບໍ່ໄດ້ເດ້ ເອົາແບບໃດນະ? ບັນຍາກາດມື້ນີ້ດີທີ່ວ່າບໍ່ແດດເດ້ພີ່ນ້ອງ ຄົນອື່ນພາກາບເລີຍມັດ ແລ້ວກໍເຢັນ ໃຫ້ຄົນອື່ນພາກາບ ຊິອັນນັ້ນ ມົນມາໄຫວ້ພະສູດມົນນຳເພິ່ນ ເພາະເຮົາໄຫວ້ພະສູດມົນໄດ້ນຳເພິ່ນ ບໍ່ທັນໄດ້ທຳພິທີເທື່ອເນາະຕອນນີ້. ຖ້າຊິໃຫ້ຄົນອື່ນສູດໃຫ້ແລ້ວມັນບໍ່ດີເທົ່າໃດ. ໂອກາດເຮົາມາແລ້ວ. ໂອ້ ທາງນີ້ເພິ່ນມີສາລາເດ້ ຕອນນີ້ເຮົາລໍຖ້າເນາະ ລໍຖ້າພະເດດພະຄຸນເຈົ້າຄະນະ ຍາທ່ານປານເນາະ. ໂອ້ ຍາທ່ານປານ ເຈົ້າຄະນະ ຄືຍາທ່ານໃຫຍ່ ປະ ໃຫຍ່ ດຽວເຮົາຈະຍ່າງໄປ ປະ ເບິ່ງວິວກ່ອນບໍ່? ເບິ່ງວິວກ່ອນພີ່ນ້ອງ ປະ ມາເບິ່ງທາງພີ້ເນາະ. ທາງນີ້ກໍຈະເປັນ ຢູ່ໄທເພິ່ນໜ້າຈະເອີ້ນວ່າກຸດນີ້ເນາະ ເປັນ ບ້ານເຮົາເອີ້ນກຸຕິ ສະແດງວ່າເພິ່ນມາຢູ່ນີ້ກ່ອນແລ້ວເນາະ ຈົນສ້າງຫ້ອງນ້ຳ ແລ້ວກໍສ້າງແທ້ງນ້ຳຮຽບຮ້ອຍອະ. ປ້າ ວິວນີ້ພີ່ນ້ອງ ພີ່ເດ້ ວິວ ວິວ ງາມເນາະ ບໍ່ເຄີຍຮູ້ເລີຍວ່າຢູ່ພີ້ຫາກະມີອັນ ມີພູເນາະ. ບ້ານເຮົາມີແຕ່ຮູບ ແຕ່ວ່າສະຫວັນນະບໍ່ມີຮູບ ແຕ່ວ່າຄັນຊິວ່າແມ່ນພູແທ້ກະຫາກບໍ່ແມ່ນດອກ ແບບວ່າເພິ່ນວ່າເປັນໂສກເປັນເຫວເນາະ ບ່ອນຫຼຸບບ່ອນນູນອີ່ຫຍັງປະມານນີ້ນະພີ່ນ້ອງ. ນີ້ ຫຼືວ່າເອີ້ນວ່າມິນິພູບໍ່ ພູນ້ອຍພີ່ນ້ອງ. ໄປ ໄປເບິ່ງ ໄປເບິ່ງທາງນີ້ກ່ອນ. ໄດ້ມາແລ້ວ ເປັນຕາເຫັດຊິອອກເນາະ. ໂອ້ ບໍ່ແມ່ນຢູ່ນີ້ບໍ່ ອັນທີ່ຍາຄູເກັບເຫັດ ເພິ່ນວ່າເຫັດອອກຫັ້ນເດ້ ບໍ່ແມ່ນບໍ່? ພູກະປິບໍ່ໂຕນັ້ນ? ບໍ່ແມ່ນຢູ່ນີ້ບໍ່ ຫຍັງວະເນາະ? ປ້າ ດູ ເປັນຕາເຫັດອອກ ຢ້ານຢູ່ນີ້ເນາະ ບໍ່ ບ່ອນອັນເພິ່ນເກັບເຫັດຫຼາຍໆ ແມ່ນຢູ່ນີ້ບໍ່? ຍາຄູເກັບເຫັດຫະ ແມ່ນບໍ່? ບໍ່ແມ່ນ ຢູ່ໃຜ? ຢູ່ດົງ ຢູ່ດົງ ອີກວັດໜຶ່ງບໍ່? ບໍ່ ມັນມີທາງເຂົ້າ ແຕ່ວ່າຢູ່ພູນີ້ບໍ່? ມັນຜ່ານດົງ ທາງຊິພູກະປິ ພູກະປິ ຫຼື ພູກະປິກໍ ພູກະປິດ ອັນນີ້ນະເນາະ. ຍ່າງຂຶ້ນມານີ້ກໍຮູ້ສຶກສັ່ນ ບົ່ງບອກເຖິງອາຍຸບໍ່? ພີ່ນ້ອງ ດຽວຊິພາໄປເບິ່ງທາງພີ້ ທາງພີ້ແມ່ນແມ່ອອກເພິ່ນແຕ່ງຢູ່ຄົວກິນ. ອັນນີ້ຕົ້ນກົກລະວຽງເດີພີ່ນ້ອງ ນີ້ ເຈັບປວດແທ້ໆ ໄດ້ປັກນີ້. ນີ້ ຕົ້ນນັ້ນຄືກັນ ໜາມຫຍັງ ບໍ່ແມ່ນ ໜາມລະວຽງຄືກັນ. ໜາມຫຍັງເກາະ? ທາງນີ້ເພິ່ນກໍມີຫ້ອງນ້ຳ. ແມ່ນ ຄືຊິຫາກະສ້າງເນາະ ເດ້ ປ້າ ທາງນ້ຳຄືຢູ່ໃກ້ ໃນທາງນີ້ ທາງນີ້ເພິ່ນແຕ່ງມາເຂົ້າ. ໂອ້ ມີທຸລຽນພ້ອມເດ້. ນີ້ ມີຊຸບໜໍ່ໄມ້ ມີນ້ຳຫວານ ມີໂຄມີ ມີຜົນລະໄມ້ລວມເນາະ. ທາງພີ້ ເບິ່ງດູພີ່ນ້ອງ ເພິ່ນນັ່ງເຝົ້າເນາະ ຫຼັ່ງໄລ່ແມງວັນ. ສະບາຍດີເດ້ ພາເຂົ້າ ຫອມ ຫອມກິ່ນທຸລຽນຫວຍໆຢູ່ ພີ່ນ້ອງ. ບໍ່ມີກະໂປງປິດ ເຫັນບໍ່? ບໍ່ມີກະໂປງປິດ. ໂອ້ ຢ່າ ຕົ້ມອີກແລ້ວນະ. ເປັນຊາວບ້ານ ບ້ານນີ້ເປັນບ້ານທີ່ເຮົາເຄີຍມາບຸນຕອນນັ້ນເດ້ພີ່ນ້ອງ. ຊາວບ້ານແບບເພິ່ນມາຮ່ວມແຮງຮ່ວມໃຈເຮັດບຸນດີໆ. ນີ້ ອັນນີ້ກໍຄວາມສາມັກຄີຂອງເພິ່ນເນາະ. ມາເລາະພີ້. ແມ່ນ ລະວັງເດີ ນັ່ງຫະ ຖ່າຍເອົາໝົດໄດ໋. ພີ້ ທາງພີ້ເພິ່ນກິນເຂົ້າ ບັນຍາກາດ. ທາງນີ້ປີ້ງປານິນ. ບ່ອນແຕ່ງຢູ່ຄົວກິນເນາະ. ເດ້ ໂຮງທານມາຮອດແລ້ວ. ເອົາ ພາເບິ່ງບັນຍາກາດຮຽບຮ້ອຍ. ແມ່ ແມ່ເອີຍ ອັນນີ້ເພິ່ນເອົາມາຮ່ວມບຸນນຳ ເອົາເຮັດໃສ່ພາເຂົ້າແດ່. ອັນນີ້ບໍ່? ແມ່ນ. ອີຫຍັງແດ່? ໝາກມ່ວງ. ໃຫ້ຄູບາອາຈານ ຄູບາອາຈານກ່ອນ. ແມ່ ຈັບເອົາ ແຈກ ໂອເຄ ເອົາໄປໂລດ ຢ້ານມັນອັນໜັກ. ເອີ ໄປຜູ້ລະສີ່ ເອີ ບໍ່ຫຼາຍ ຫຼາຍມັນ ນ້ອງກໍຖວາຍໄວ້ ເທີ່ຍວຖວາຍເປັນອ້ອນກ້ວຍນ້ອຍ. ເອີ ເອີ ນ້ອຍຖວາຍໄວ້ ມັນຊິເຫ່ຍໄດ໋ນີ້. ມັນອັນນີ້ມັນບໍ່ພຽງໄດ໋ນີ້ນະ. ເອີ ມັນບໍ່ພຽງແນວ ເອົາກະໂຕກມາດູ. ໝົດແລ້ວ ເຂົາວ່າໝົດແລ້ວ. ເອົາຕຸກນ້ຳມາຕັ້ງກໍໄດ້ ເອົາມາ. ເອີ ຢືມກ່ອນ ຢືມກ່ອນ ເອີ ຢືມໄດ້ ຢືມໄດ້. ມັນຊິເຫ່ຍເດ້ນີ້. ໂອ້ ຂອງຕ່າງປະເທດເດ້ ຂ້ອຍຊິໄປອາເມລິກາເດ້. ບໍ່ ເອົາອັນນັ້ນມາໃຫ້ເຮົາແດ່ເອື້ອຍ. ເອີ ມັນຊິເຫ່ຍ. ຂ້ອຍຢາກໄປອາເມລິກາເດ້. ໄປໃສ ໃສ ໄປໃສ ໄປ. ໄປອາເມລິກາ. ອັນນັ້ນບໍ່ໃຫ້ໄປແຫຼະ. ໄປ ທຳບໍ່ໃຫ້ ທຳບໍ່ໃຫ້ໄປແຫຼະ. ສອງປະເທດ. ພໍແລ້ວ ສ່ຳນັ້ນ ເຂົາຈະຍໍໄປມັນຊິກ່ອນ. ບໍ່ ບໍ່ຕ້ອງເອົາອັນນີ້ໄປ ເອົາອັນໃໝ່. ເອົາອັນໃໝ່ມາບໍ່? ເອົາໄວ້ຕັ້ງນີ້. ມັນຊິເຫ່ຍເດ້ ມັນບໍ່ພຽງ. ຖືໄປໂລດ ຖືໄປໂລດ ຖືໄປໂລດ. ແມ່ນ ຖືຜູ້ຍິງກໍໄດ້ ແລ້ວກໍເອົາໄປໂລດ ແລ້ວກໍໃຫ້ຜູ້ຊາຍຢູ່ຫັ້ນ. ແມ່ນ. ແມ່ນ. ທາງນີ້ປະຊາຊົນກໍຊ່ວຍກັນເອົາຕົ້ນໄມ້ລົງ ເພາະວ່າຕົ້ນໄມ້ນີ້ເຮົາຊິປູກ. ອັນນີ້ເປັນຕົ້ນອີ່ຫຍັງເນາະ? ຕົ້ນຫຍັງນີ້ອ້າຍ? ຕົ້ນແຕ່ຂາ. ໂອ້ ຕົ້ນໄມ້ຍູງ ຕົ້ນໄມ້ແຕ່ຂາເນາະ. ທາງນີ້ກໍແມ່ອອກມາແຕ່ເມືອງຊົນພຸ້ນແຫຼະພີ່ນ້ອງ ແຕ່ບ້ານເຮົາພຸ້ນນະ ເພິ່ນກໍເອົາເຂົ້າເອົານ້ຳມາຖວາຍຄືກັນ. ຕອນນີ້ທາງພຸ້ນເພິ່ນກໍກຳລັງທຳພິທີຢູ່ ເຮົາກໍຊ່ວຍເພິ່ນແຈກນ້ຳ ຢາຍຄູບາແລ້ວ ແລ້ວກໍຢາຍປະຊາຊົນຕໍ່. ຈອກໃຫຍ່ບໍ່ ຫຼືບໍ່? ອັນ ບໍ່ ອັນນີ້ຍາຄູ ຍາຄູ ຍາຄູຫຍັງວະ? ຍາຄູ ແລ້ວແຕ່ ການນຳບໍ່? ແມ່ນ ເອີ ໃຫ້ອັນນັ້ນ ການນຳທີ່ເມືອງ ການນຳເດ້ ໃສ່ຈອກນ້ອຍບໍ່ ຫຼືຈອກໃຫຍ່? ເອົາໃຫ້ປະຊາຊົນຈອກນ້ອຍ. ອັນແບບວ່າອັນພະນັກງານເຂົ້າມາຫັ້ນນະ ເອົາຈອກນ້ອຍຫຼືຈອກໃຫຍ່? ເອີ ຈອກໃຫຍ່ບໍ່? ເອົາມາ ຈັດມາ. ນັບກ່ອນ ນັບກ່ອນ. ເຈາະທໍ່ແມ່. ອັນນີ້ຄັນບໍ່ໄດ້ໃສ່ແລ້ວ ເອົາອອກໄປໄວ້ຢູ່ທາງລົດກ່ອນກໍໄດ້. ຄັນມາ ຄັນມາຫຼາຍໂພດ ເຫຼືອບໍ່ພໍແລ້ວ ອັນນີ້ເຫຼືອບໍ່ພໍ. ຂອງພະນັກງານນະໝົດແລ້ວ. ໜ້າຈະຄົບແລ້ວ. ຄົບແລ້ວບໍ່? ຈອກນ້ອຍບັດນີ້ ຈອກນ້ອຍ. ອັນນີ້ກໍແຊ່ໄວ້ກ່ອນກໍໄດ້ ບໍ່ຕ້ອງອັນນັ້ນ. ເອີ ເອີ ເຈົ້າຊິກິນ ອ່ະ ໃຫຍ່ ເອີ ເດ້ ເຫັນແລ້ວ ຊາວບ້ານຢູ່ນີ້ ຂະໜາດຢູ່ກັບປ່າເດ້ພີ່ນ້ອງ ເພິ່ນກໍສາມັກຄີກັນດີ ມາໝົດບ້ານເລີຍ. ນີ້ເພິ່ນກໍກຳລັງຊິຍໍເຂົ້າ. ເອີ ນີ້ເດີ ນີ້ກໍອ້າຍຄົນຫຼໍ່ເດີ ປະຈຳບ້ານນີ້ ງານບຸນຢູ່ໃສກໍເຫັນໜ້າເພິ່ນໂລດເດ້ນີ້ ລາວເປັນຄົນມັກເຮັດບຸນໄດ໋ອ້າຍນີ້. ໂອ້ ຕອນສັນເພິ່ນຊິໄປສັນທາງພຸ້ນແດ່. Uddhaccakaṭṭhakoḷālapallañca bhikkhūnamanuppadinnaṃ puññaṃ pasutaṃ anappakanti. ເອົາລະໄປບຸນເດີ ຢ້ານມັນບໍ່ພໍທຸກ ເອົາບຸນຫຼາຍໆ ບໍ່ໄດ້ ເທິງໆ ມັນບໍ່ພຽງນະ. ເອີ ຕອນມານັ່ງພໍດີແລ້ວ. ບໍ່ ມັນພຽງພຸ້ນແຫຼະ ນັ່ງງ່າຍ. ຮະ? ຢູ່ນີ້ມັນນັ່ງຍາກ. ຕອນເຮົາມານັ່ງພໍດີເລີຍ. ໄປຂາຍນ້ຳທາງນັ້ນ ຂາຍກາເຟ. ຢູ່ນີ້ກໍຊິເປັນສູນປະຕິບັດທຳຕໍ່ໄປ ອັນນີ້. ອໍ ເພິ່ນວ່າຢູ່ນີ້ຈະເປັນສູນປະຕິບັດທຳ ໂດຍສະເພາະສະຫະທຳມິກ ທີ່ຜູ້ມັກຄວາມສະຫງົບ ມາປະຕິບັດທຳ. ໂອ້ ງຽບສະຫງົບດີເດ້. ທ່ຽວມາເດ້ບາດນີ້ ມາຫາມາຢາມຍາມເມດຕາ ມາປະຕິບັດທຳນຳເພິ່ນ. ເພິ່ນຈັດ ຜູ້ໃດເປັນເຈົ້າອາວາດຢູ່ນີ້? ຈັດປະລິວາດ ຜູ້ມັກວິເວກສະຫງັດກໍມາເອງ. ບ້ານ ອໍ ມີພະອາຈານທ່ານໜຶ່ງຢູ່ທີ່ຝັ່ງໄທ ເພິ່ນວ່າຢາກມາລາວ ຢາກຢູ່ບ່ອນທີ່ສະຫງົບໆຫັ້ນນະ. ພໍດີເນາະ ເໝາະຢູ່ນີ້ເນາະ ເໝາະຢູ່ນີ້ເດ້ພະອາຈານ. ຄັນແບບຢາກມາລາວ. ສະບາຍດີອາຈານ. ເພິ່ນເທດທາງໂທລະສັບ. ໂດຍ ທາງອອສເຕຣເລຍຖວາຍວ່າ 30 ລ້ານ. ໂອ້ ໂອ້ຍ ທຳມະດາເນາະ. ຄືແບບວ່າຢູ່ນີ້ຫັ້ນນະພີ່ນ້ອງ ຕາມທີ່ ໂດຍ ແມ່ນລະ ສະບາຍດີ. ໄດ້ເຮັດໄດ້ສ້າງ ຕາມເດືອນວ່າແມ່ນ ກຸຕິໄດ້ສອງຫຼັງ ດິນຢູ່ນີ້ແມ່ນດິນທີ່ຄູບາ ຫຼືວ່າເຈົ້າອາວາດວັດບ້ານເນາະ ເພິ່ນເຄີຍຊື້ໄວ້ ແບບວ່າທີ່ດິນປະຊາຊົນນະ ເພິ່ນເຄີຍຊື້ໄວ້ນະພີ່ນ້ອງ ເພິ່ນວ່າຊິເຮັດວັດຢູ່ນີ້ຕຳອິດເນາະ ແຕ່ວ່າບໍ່ໄດ້ສ້າງ ແຕ່ເພິ່ນກໍຊື້ໄວ້ຫຼາຍສິບປີກ່ອນ ແຕ່ວ່າບັດເພິ່ນໄປສ້າງແລ້ວ ໄປສ້າງຢູ່ວັດບ້ານ ຊ່ວງນັ້ນໜ້າຈະເປັນ ມັນບໍ່ສະດວກສະບາຍເນາະ ມັນໜ້າຈະແບບບໍ່ມີຄວາມພ້ອມ ຕັ້ງແຕ່ດົນແລ້ວ ເພິ່ນກໍເລີຍໄປສ້າງຢູ່ວັດບ້ານ ບັດນີ້ແລ້ວກະເພິ່ນກະ ຄູບາອົງໃໝ່ເພິ່ນກະສືບຕໍ່ ເອີ້ນວ່າປະນິທານບໍ່ ເອີ້ນຫຍັງ ເປົ້າໝາຍ ທາງໂຊຊຽວ ສືບຕໍ່ຄວາມຕັ້ງໃຈ ສືບຕໍ່ອຸດົມການຂອງຄູບາອົງກ່ອນເນາະ ພີ່ນ້ອງ ກໍໄດ້ມາສ້າງວັດຢູ່ນີ້ ເຊິ່ງຕອນນີ້ກະເພິ່ນກະຄືຊິ ຫຼັງສັນເພນແລ້ວ ວ່າມີພິທີປູກຕົ້ນໄມ້. ໂອ້ ເສຍດາຍທີ່ບໍ່ໄດ້ອັນນັ້ນມາ ເສຍດາຍບໍ່ໄດ້ຖືຜ້າໄຕ ຕັ້ງໃຈວ່າຊິຖືຢູ່ຫັ້ນ ມັນນັ້ນ ໄປ FC ຍາທ່ານ ອັນນີ້ຜູ້ດຽວ ຄັນມາກັບທີມງານຍັງບອກທີມງານຕຽມ. ໂອ້ ເຫັນຍາທ່ານຕົວຈິງແລ້ວ ແມ່ອອກເທີວຽງຈັນແຊວໆ. ຕອນນີ້ກະທ່ຽງແລ້ວພີ່ນ້ອງ ແລ້ວແລ້ວເນາະ ພິທີຖວາຍເນາະ ມີແຕ່ປູກຕົ້ນໄມ້ບັດນີ້ພີ່ນ້ອງ ຫຼັງຈາກແບບຄູບາສັນເຂົ້າແລ້ວ ເພິ່ນກໍຊິປູກຕົ້ນໄມ້. ເຫັນຍາທ່ານຕົວຈິງແລ້ວຈະຖ່າຍຮູບ. ຕອນຍາຄູກັບຊາວບ້ານເພິ່ນມີຂອງມາຖວາຍພີ່ນ້ອງເນາະ ໜ້າຈະເປັນຫວາຍ ຫວາຍໂຄກ ຫວາຍໂຄກ ເປັນໝາກເຜັດໄດ້ໃຫຍ່. ຕອນນີ້ຄູບາເພິ່ນກະເລີ່ມປູກຕົ້ນໄມ້. ໂດຍ ຊື່ວັດຕັ້ງແລ້ວບໍ່ ຊື່ວັດນີ້ຍັງຕິ ຍັງຂະໜົມ ວັດເມດຕາແລ້ວ ບໍ່ແລ້ວ ໃຫ້ໄມ້ແຕະຂາພີ່ນ້ອງ ກ່ຽວກັບພູນນະ ກັບພູນນະ ວັດປ່າເມດຕາທຳພູກະປູ ຕອນນີ້ເພິ່ນກຳລັງສົນທະນາກ່ຽວກັບຊື່ວັດ ແລະ ຢ້ານວ່າໃສ່ຊື່ເພິ່ນຜູ້ອະນຸລັກໄວ້ແຕ່ກ່ອນ. ອໍ ເພື່ອເອົາໄດ້ເນາະ. ໄມ້ດູ່ຕົວນີ້ ຮະ ແມ່ນບໍ່ໄມ້ດູ່ນີ້ ໄມ້ດູ່ ແມ່ນ ໄມ້ດູ່ ໄມ້ດູ່ເນາະ. ດຽວ ດຽວອ່ອນສາລະວັດໄປອີກ ດຽວຕະຫຼອດ ເອົາຄຸຍເຮັງ ເລັງໝາກ ເລັງຫຼາກມັນ ເດ້ ຕີແຕ່ໝາກໄປ ເນາະ ເພິ່ນໃຫ້ປູກ ປູກໃຫ້ກໍໄດ້ບໍ່? ເນີຍ ສາລະວັດອ່ອນໄປອີກ ດຽວຕະຫຼອດ ໃກ້ໆຕົ້ນໄມ້ ນີ້ແລ້ວ ນີ້. ໝາກຫີນຄືກັນໝົດຕິ ກິນນະນີ້ ຫຍັບລົງມາພີ້ ມັນກະຫົມເລີຍໄງ ກະຢ່າມັນແຫຼະ ກະໄກ່ເມືອດຕົ້ນໄມ້ນີ້ບໍ່ລະ ເພິ່ນກະຕັດອອກ. ບໍ່ໄດ້ ບໍ່ໄດ້ ເບິ່ງ ມີບຸນໄດ້ມາສຸດໜ້າ ຍັງວ່າໄດ້ແຍງ ຕົ້ນໄມ້ເຮົາປູກ. ບໍ່ໄດ້ເຂົ້າກັບດິນ. ເປັນສັກຂີພະຍານວ່າຄົງຜູ້ໃດຊິຍັງ. ມີແຕ່ໝາກຫີນ ເວົ້າເຖິງຄວາມແຂງແກ່ງ ເວົ້າເຖິງຄວາມແຂງແກ່ງ ເອົ້າ ເອົ້າ ເຂົາເຈົ້າໃສ່ດິນຊາຍ ດິນວ່າດິນຊາຍ ດິນປ່າໂຄກເດ້. ອີຫຍັງກໍເອີ້ນວ່າ ສຸກສັນວັນປູກຕົ້ນໄມ້ ວັນທີ 1 ເດືອນ 6 ພີ່ນ້ອງ. ອັນນີ້ວັນທີຫຍັງ? ຍ້ອນຫຼັງ ຍ້ອນຫຼັງ ຍ້ອນຫຼັງ. ມື້ນີ້ວັນທີຫຍັງ? ວັນທີ 8 ບໍ່ລະ ວັນທີ 9 ແລ້ວບໍ່? ຍັງເດືອນ 6 ຢູ່ເດ້. ແມ່ນ ຍ້ອນຫຼັງວັນປູກຕົ້ນໄມ້ ກັບວັນຜູ້ເຖົ້າສາກົນ. ເດັກນ້ອຍ ວັນເດັກນ້ອຍສາກົນ. ເອົາ ເຮົາກາຍແລ້ວເດ້ ເຮົາເປັນຜູ້ເຖົ້າແລ້ວ. ມາ ຍັງອີກຕົ້ນໜຶ່ງຂອງ ຍັງອີກຕົ້ນໜຶ່ງ. ມາ. ປູກຕົ້ນໂພໄດ້ນີ້ ເອົາຫຍັບອອກມາອີກກໍໄດ້. ມັນຊິໄກກັນປານໃດເນາະ? ເລາະໄປພຸ້ນອີກ. ອັນນີ້ໝາກອີນະເດ້ ຈະມີຄົນມານຳເຮົາ. ເພິ່ນກໍຊິສ້າງກຸດໃໝ່ແລ້ວນີ້. ໂອ້ຍ ພີ່ນ້ອງ ຜູ້ໃດທີ່ຢາກທຳບຸນເນາະ ອັນນີ້ຈະເປັນວັດໃໝ່. ມັນໄດ້ຈັ່ງເຈົ້າມາຖືກທາງເຂົາ. ອ້າວ ມານຳແມ່ນົນ. ມັນກໍມີກອງຫຼອນບ້ານເພິ່ນເດ້ ປກສ ບ້ານເພິ່ນລັດ. ແມ່ນົນເມືອງຊົນຫະ. ແມ່ນ ກໍວ່າເຮົາລໍປາໃນອັນກິໂລໜຶ່ງແລ້ວໄດ້ນີ້ຂຸດນີ້. ປານນັ້ນຜູ້ບໍ່ຂຸດຂຸມໜ້ອຍໆນີ້ນະ ຈິກເອົາ. ເອົາແນມກ້ອງ ແນມກ້ອງ. ໃຫຍ່ສູງເດີ ອີກ 20 ປີມາເບິ່ງ. ປູກແຖວຂ້ອຍນີ້ແຫຼະ ນ້ຳຈຶ່ງໄຫຼລົງມາ. ຄືທີ່ເຫັນແບບນີ້ກໍຄືເປັນບ່ອນທີ່ເພິ່ນຈະມາຢູ່ໃໝ່ ແຕ່ບໍ່ທັນມີກຸດເນາະ. ແມ່ນ ໜ້າຈະເປັນບ່ອນເພິ່ນ ເພິ່ນມາຢູ່ ເພິ່ນຄືຊິແມ່ນມາຢູ່ໃໝ່ ບໍ່ທັນມີກຸດ. ໜ້າຈະມີອັນ ຈ້ອງເພິ່ນໄດ້ມີພານະ ທຸດົງເພິ່ນ. ນັ້ນແຫຼະ ແລ້ວກໍມີອັນນັ້ນເນາະ ແລ້ວຕໍ່ໄປເພິ່ນກໍຊິສ້າງເປັນກຸດແບບນີ້ເດ້ເນາະ ແບບນີ້. ກຸຕິຫຼັງນ້ອຍໆ ຫຼາຍຢູ່ເດ້ ທາງນັ້ນກໍມີ ພະທຸດົງໜ້າຈະຫຼາຍອົງຢູ່. ຄືຄູບາອາຈານເພິ່ນມາຢ້ຽມຝັ່ງລາວນະເນາະ ເປັນຕາພາເພິ່ນມາເນາະ. ອາກາດດີພີ່ນ້ອງ ລົມເຢັນ. ເຮົາຖືກຢູ່ ລາວວ່າຄືບໍ່ປູກບໍ່ຖືກແສງແດດ ແນມເບິ່ງຂອງຕົວເອງລອງຖືກຢູ່. ດຽວທາງພີ້ກໍຈະມີກຸດ ກຸດນີ້ເພິ່ນກໍຈະມີພຽງແຕ່ໄມ້ອັນເຂົາເອີ້ນວ່າໄມ້ອັນນະ ໄມ້ໄຜ່ ສາບຜ້າ ສາບຜ້າ ແລ້ວກໍມີຜ້ານະພີ່ນ້ອງ ຜ້າຍ່າງ ຜ້າສະບົງ ແລ້ວກໍມີສັງກະສີ ຄືຖ້າວ່າ ບາງຫຼັງກໍມີແຕ່ແພຍາງ ຢາກທຳບຸນເນາະ ກໍສາມາດທີ່ຈະຊື້ເຄື່ອງ ຫຼືວ່າຊື້ອຸປະກອນໃນການປຸກ ມາໃຫ້ເພິ່ນກໍໄດ້ເນາະ. ອັນນີ້ຈະມີແຕ່ແພຍາງຫຼັງ ມີແຕ່ແພຍາງ. ຄືກຸດແຕ່ລະຫຼັງນີ້ກໍຄືຈະເປັນຜ້າແບບນີ້ໝົດເລີຍ ຍັງບໍ່ທັນໄດ້ມີກຸດແບບຖາວອນເນາະ. ຍັງບໍ່ທັນແໜ້ນໜາ. ໂອ້ ເຂົາຕ້ອງໃສ່ນ້ຳນີ້ໄງ. ບໍ່ໃສ່ກໍໄດ້ ມັນດິນຊຸ່ມຢູ່. ຄືຊາວບ້ານນີ້ພ້ອມພຽງກັນດີຂະໜາດເລີຍ ແບບວ່າເຮັດຫຍັງກໍເຮັດນຳກັນເບິດ ບໍ່ມີແບບວ່າຜູ້ໃດແບບຢືນເບິ່ງ ຜູ້ໃດກໍຖືວ່າ ຊ່ອຍກັນຄົນລະໄມ້ລະມື ຄົນລະຕົ້ນສອງຕົ້ນ. ເກັບເຫັດລະໂງກ. ອໍ ຍັງຢູ່ບໍ່? ໂອ້ ຍັງຫຼາຍຢູ່ເດ້. ແລ້ວນີ້ມັນ 500 ເນາະ ເພາະວ່າເບິ່ງຂະໜາດໃນນີ້ກໍເບິ່ງດູນີ້ ເປັນ 10 ແຫຼະເນາະ. ໃນບ່ອນນີ້ ກວ່າ ແຕ່ລະຄົນເອົາໄປອີກເດ້ ແລ້ວກໍຍັງອີກເດ້ ເອົາໄປໃຫ້ຍັງບໍ່ໄດ້ຫຼາຍພຸ້ນນະ. ອັນນີ້ກໍສັດທາຍາດໂຍມຊາວບ້ານຕັງຫວາຍນ້ຳ ກໍສົມທົບກັບການນຳຂັ້ນເມືອງ ພ້ອມດ້ວຍພະສົງມາຈາກແຂວງສະຫວັນນະເຂດ ປະທານປານ ປະທານສົມບູນ ແລ້ວກະ ຍາທ່ານແກ້ວອຸດອນ ໂຊຕິທຳໂມເນາະ ມາປູກຕົ້ນໄມ້ຢູ່ສຳນັກສົງພູກະປີດ ບ້ານຕັງຫວາຍນ້ຳ. ກໍພ້ອມດ້ວຍຖວາຍດິນທໍລະນີສົງຈຳນວນ 41 ເຮັກຕາ ກໍໂດຍມີການເຂົ້າຮ່ວມຂອງທ່ານສຸບິນ ລຸງດວງເນາະ ຮັກສາການເຈົ້າເມືອງຊົນນະບູລີ ແລ້ວກະທ່ານສອນເພັດ ປະທານແນວລາວສ້າງຊາດເມືອງ ທ່ານສອນນະພາ ຮອງວ່າການ ແລ້ວກະທ່ານບຸນມີ ທາງຫ້ອງການກະສິກຳເມືອງຊົນນະບູລີ ເອົາຕົ້ນໄມ້ ຖືກແດດຢູ່ເດ້ ປີໜ້າປີໃນຫາມາເບິ່ງ. ແຕ່ວ່າປູກອັນນີ້ມັນໜ້າຈະຍັງຢູ່ ເພາະວ່າມັນທາງນ້ຳລົງມາເດ້. ແມ່ນໆ ຍັງຢູ່ເດ້ ເພິ່ນຕັດຫຍ້ານະ ມາປູກກົກອັນນ່າ ກົກໄຮ. ໂອ້ ກົກໝາກໄຮບໍ່? ແມ່ນ ໄຮຍ້ອນເດ້. ຮະ ໄດ້ແລ້ວ ຕົ້ນທີສາມບັດນີ້. ເດ້ ຜູ້ນັ້ນນ້ຳມາຮອດໃສ່ພຸ້ນນະ. ແມ່ນໆ ອັນນີ້ຜູ້ປູກ. ບີບໆລົງໃຫ້ມັນແໜ້ນ ພໍແລ້ວຊັ້ນ. ແຕ່ວ່ານ້ຳໄຫຼລົງ. ແມ່ນ ເອົາ ປູກໃຫ້ໄດ້ຕົ້ນທີສີ່ຊະ. ໃຫ້ໄດ້ສີ່ຕົ້ນບໍ່? ເອີ ຍາກເຄີຍມາຈັກເທື່ອແລ້ວ ວັດວານີ້? ຫຶ? ຍາກເຄີຍມາຈັກເທື່ອແລ້ວ? ເຈົ້າທ່ຽວມາຫົດໃຫ້ຂ້ອຍແດ່ເດີ. ເຈົ້າບ້ານໃດຊະ? ກະລຶມວັງແຂ້. ອໍ ອັນນີ້ກໍບ້ານເກີດຍ່າລະ. ເອົາຕົ້ນຢາງນາມາປູກນຳ ມັນຈະໄດ້ກິນເຫັດປວກ. ບໍ່ໄດ້ເອົາມາເນາະ. ເພື່ອຕໍ່ໄປມັນອັນນັ້ນເດ້ ມັນກໍຍັງໄດ້ກິນໃນນີ້ເດ້. ແນວໃດກໍໃຫ້ມັນເດີນປ່າຢູ່ແລ້ວເນາະ ໃຫ້ມັນເຮັດອອກເລີຍນະ. ປີໜ້າມາຈອບເບິ່ງ. ປີໜ້າປີໃນມາຈອບເບິ່ງອີກ. ນຳກັນບໍ່ ນຳກັນບໍ່ ເອົານຳກັນບໍ່? ໂອ້ຍ ອັນນີ້ກໍທາງນິດແນວໂຮມເພິ່ນເນາະ ນິດແນວໂຮມເຮົາ ແລ້ວກໍທາງໂຍມພໍ່ເພິ່ນປູກຕົ້ນໄມ້ຂະຍູງ ຊິປູກຕົ້ນຂະຍູງ. ພຸ້ນກົກຈຳປາ ເຮົາປູກແຄມທາງຂຶ້ນມາ ຍ່າໃຫ້ປູກ ເນາະ ຕອນ ແມ່ນ ຕອນທາງເຂົ້າມາ. ບໍ່ ຈະປິ່ນລົງເພາະ ປິ່ນແບບນັ້ນ ແບບນັ້ນຮະ ເຈົ້ານິ້ວມືເຈົ້າສອດ ເຈາະທຸລຽນນັ້ນກໍປິ່ນໄກໄດ໋ ສະຫຼາຫຼວງນະ. ນີ້ກໍກຳລັງປູກເນາະ ເປັນເບ້ຍໄມ້ຂະຍູງ ເອົາມາຈາກຫ້ອງການກະສິກຳ ປ່າໄມ້ເມືອງຊົນນະບູລີ ຈຳນວນທັງໝົດ 400 ກວ່າຕົ້ນ ພ້ອມດ້ວຍໄມ້ແຕ່ຂ່າ ໄມ້ຍູງ ເພື່ອຊິລ້ຽງພະສົງ ແລ້ວກະ ເພື່ອຊິມົນພະສົງ ບໍ່ແມ່ນທຳມະດາ. ອັນນີ້ບຸນອານິສົງອັນໃຫຍ່ຫຼວງ ເພື່ອຈະໄດ້ວັດວັດໜຶ່ງ. ວິນໄຮນັ້ນແຕ່ກັນທຳມະດາໄດ໋. ຂຸດນ້ຳບໍ່ ກໍ່ສາລາ ສ້າງຖະໜົນຫົນທາງ ປູກຕົ້ນໄມ້ຕົ້ນຕອກ. ລົດມາຈາກເມືອງຊົນນະບູລີກໍກຳລັງຈະເດີນທາງກັບອີກຈຳນວນໜຶ່ງ. ໄດ້ ໄດ້ ໄດ້. ເຂົ້າໄປຕາກຫ້ອງນ້ຳ. ພໍ່ວັນ ແຕກແລ້ວເດ້ ແຕກອັນນີ້ຫັ້ນ ໄປເຮັດ ກະຕີໄວ້. ເຈົ້າບໍ່ໄດ້ເຫັນນະຮ່ອນ. ຮະ ອັນຮ່ອນເບຣກບໍ່ ໄກ່ໄດ້ຕາລະ. ວາງ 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 ສາທຸ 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 ສາທຸ. ເລີ່ມບຸກເບີກມານີ້ດົນປານໃດແລ້ວຄູບາ? ປະມານ 2 ເດືອນ. ໂອ້ ປະມານ 2 ເດືອນ ແລ້ວກໍແປັບດຽວເນາະ. ໂດຍ ດົນບໍ່? ບໍ່ ແປັບດຽວ. ຕອນທຳອິດນີ້ມາທຸດົງບໍ່ ຫຼືວ່າມາຈັ່ງໃດຈຶ່ງໄດ້ມາສ້າງວັດຢູ່ນີ້? ມາແຕ່ທຸດົງ ແຕ່ພູເຂົາຄວາຍ. ຕະກີ້ກໍຈຳພັນສາຢູ່ໃນບ້ານ ວັດບ້ານ. ໂດຍ. ແລ້ວກັບມາຈາກທຸດົງ ໄປທຸດົງ 4 ເດືອນ ໄປເຂດຊົນລະເຜົ່າລາວເທິງ ເຂດເມືອງຕາໂອ້ຍ ແລ້ວຂຶ້ນພູເຂົາຄວາຍລົງມາ 4 ເດືອນ ລົງມາແລ້ວກະມານອນບ້ານຄືນໜຶ່ງ ມີນິມິດຄວາມຝັນ ມີຄົນມາມົ້ນ ມານີ້ ເອົາມົ້ນ ຄົນສູງໆ ອາຍຸ 80 ນັ້ນແຫຼະ ມາມົ້ນ ມົ້ນກໍເລີຍມາ ໂອ້ ຜູ້ຊາຍ ມາເບິ່ງ ຜູ້ຍິງ ມົ້ນ ມາເບິ່ງ ເບິ່ງກໍເລີຍ ມັນ ໝາກນາວມັນແຕກເຍືອກໆ ເອົາມາປຶບ ພໍດີມັນເຂົ້າໃນນິມິດ ພໍດີກໍເລີຍຖາມວ່າ ຍາດໂຍມມັນຖວາຍດິນບໍ່ ຫຼືເຮັດວັດບໍ່ ເຮົາວ່າ ເອົາ ມອບເລີຍ ມອບເລີຍ ກໍເລີຍສ້າງເລີຍ ກໍເລີຍຢູ່ເລີຍ ປາກົດ ພາວະນາ ບຳເພັນພາວະນາເລີຍ ບຳເພັນພຽນພາວະນາ. ດິນນີ້ເປັນດິນລວມຂອງບ້ານບໍ່ ຫຼືວ່າເປັນດິນບຸກຄົນນີ້ຂະນ້ອຍ? ລວມຂອງບ້ານ. ເປັນດິນລວມຂອງບ້ານ. ແມ່ນ. ອໍ ແລ້ວກໍຖວາຍເລີຍເນາະ. ຂໍໂທດ ອັນຍ່າຊື່ວ່າຈັ່ງໃດເນາະຂະນ້ອຍ? ຄູບາເມດຕາ. ຄູບາເມດຕາ ຈັກພັນສາແລ້ວຂະນ້ອຍ? 5 ພັນສາ. ອໍ 5 ພັນສາເນາະ. ຄູບານີ້ເປັນຄົນບ້ານຕັງຫວາຍນີ້ບໍ່? ບໍ່ ຄົນເມືອງຈຳພອນ. ອໍ ເມືອງຈຳພອນ ແລ້ວມາຢູ່ພີ້ເນາະ ໄປທຸດົງມາແລ້ວກໍຈັ່ງມາພີ້. ໂດຍ ຄືຢູ່ນີ້ເປັນວັດໃໝ່ເນາະຂະນ້ອຍ? ແມ່ນ. ຄືອັນຕອນນີ້ສິ່ງໃຊ້ຈຳເປັນນີ້ມີຫຍັງແດ່ຂະນ້ອຍ ທີ່ວ່າກຳລັງຕ້ອງການຢູ່ຕອນນີ້? ຕ້ອງການໃຊ້. ໂດຍ ຄູບາເວົ້າເລີຍ ເພື່ອຍາດໂຍມເພິ່ນສັດທາຢາກທຳບຸນນຳ. ກະວ່າຕ້ອງການກະ ຕອນນີ້ກະຄືກຸດເນາະ. ກຸດ ໂດຍ. ກຸດ ແລ້ວກະໄມ້ເສັ້ນທີ່ສາລາ ເສົາມີແລ້ວ ເຫຼືອຂາດໄມ້ເສັ້ນ. ອໍ ເຫຼືອໄມ້ເສັ້ນ ເສົາມີແລ້ວ ຫຼັງຄາ ຫຼັງຄາສັງກະສີນັ້ນແຫຼະ. ອໍ ເສົາມີແລ້ວ ແມ່ນແຫຼະ ຍັງຂາດສັງກະສີ ສາດຫຼັງຄາ. ອໍ ເພິ່ນມີແຕ່ໄມ້ເສົາ. ເພິ່ນມີແຕ່ໄມ້ເສົາ. ແມ່ນແຫຼະ. ຄືເປັນກຸດນີ້ເດ້ຂະນ້ອຍ ທີ່ວ່າຂາດນີ້ ຂາດໝົດຊຸຢ່າງແມ່ນບໍ່? ກຸດນີ້ຫາຍັງ ຍັງ ມີແຕ່ກຸດແບບເຮົາມຸງນີ້ເດ້ ເຮັດຕາມທີ່ເຮັດຜ້າເຫຼືອງມຸງ ເຫັນບໍ່? ໂດຍ. ທີ່ມັນມີມາດຕະຖານເນາະ. ມັນຕ້ອງເປັນສັງກະສີບໍ່ ຫຼືວ່າເປັນກະເບື້ອງ? ມັນກໍແລ້ວແຕ່ສັດທາເຂົາສ້າງໃຫ້ ແຕ່ໃດກໍເອົາໄດ້ໝົດເນາະ. ມັນເປັນຈັ່ງຊັ້ນ. ແລ້ວແຕ່ສັດທາສ້າງ ຜູ້ໃດຢາກສ້າງ ແລ້ວແຕ່ ສິ່ງໃດກໍສ້າງເນາະ. ແມ່ນໆ. ເອົາສັງກະສີບໍ່ ຫຼືວ່າກະເບື້ອງບໍ່ມາ. ຄືຜ້າ ຄືຜ້າໄຕຫຍັງນີ້ເດ້ຍາ? ຜ້າໄຕນີ້ກໍເວົ້າວ່າຕ້ອງການບໍ່ ມັນກໍມີສ່ວນໜ້ອຍໜຶ່ງ ແຕ່ວ່າມັນກໍບໍ່ຈຳເປັນ ປີໜຶ່ງມັນ 3 ປີມັນປ່ຽນເທື່ອໜຶ່ງອະເນາະ ຜ້າໄຕເນາະ. ອໍ 2-3 ປີມັນຂາດແລ້ວຈັ່ງປ່ຽນ ແຕ່ຄືສາມະເນນນ້ອຍນີ້ ເຮົາກໍມີພໍມີຢູ່ຕອນນີ້ນະ. ໂດຍ ພໍ່ແມ່ຄູບາອາຈານ ຄືອາຈານນົນ ເພິ່ນກໍຢູ່ວັດ ຢູ່ໃນຕົວເມືອງ ເພິ່ນກໍພໍມີ ແລ້ວກໍເພິ່ນກໍຊ່ອຍເຫຼືອຢູ່ເດ້. ເພິ່ນກໍມີເມຍ ເພິ່ນກໍໃຫ້ໜ້ອຍໜຶ່ງ. ອໍ ໂດຍ ຄັນແມ່ນມີຄົນສົນໃຈ ອັນ ຢາກທຳບຸນນຳ ຫຼືວ່າຢາກຕິດຕໍ່ຍ່າໂດຍກົງ ຕິດຕໍ່ໄດ້ທາງໃດຂະນ້ອຍ? ເບີໂທໃນເຟສນັ້ນເດີ ເຟສບຸກ. ເຟສບຸກຍ່າຊື່ຫຍັງ? ຄິດສະກູດ ພະເມດຕາ. ເປັນພາສາລາວບໍ່ຂະນ້ອຍ? ເປັນພາສາລາວ. ເພື່ອ FC ເພິ່ນຢາກທຳບຸນນຳເນາະຂະນ້ອຍ. ສາທຸ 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 ອາຍຸ ສຸຂະພະລັງ. ເຂົ້າມາເດີໂຍມເດີ ສະຖາວາຢູ່ພຸ້ນບໍ່? ຢ້ານຄົນອື່ນຖ້າ ຍາດພີ່ນ້ອງ ຖ້າວ່າ FC ທ່ານໃດສົນໃຈຢາກທຳບຸນເນາະ ອາດຈະຕິດຕໍ່ຜ່ານທິບກໍໄດ້ ຫຼືວ່າຕິດຕໍ່ຜ່ານເຟສຄູບາ ເບີໂທເພິ່ນຕາມທີ່ທິບເອົາຂຶ້ນເທິງໜ້າຈໍເລີຍກໍໄດ້. ນີ້ກໍເປັນວັດໃໝ່ ເຊິ່ງເພິ່ນກໍມີຄວາມຕ້ອງການກຸດເນາະ ເພາະວ່າກຸດຍັງບໍ່ແໜ້ນໜາຖາວອນ. ກຸຕິ ກຸຕິ ສາລາ ກັບສາລາ ເປັນສັງກະສີ ຫຼືວ່າເປັນອິດເປັນຫຍັງກໍໄດ້ເນາະ ເປັນໄມ້ເສັ້ນ ປະມານນັ້ນ. ຍ່າງຂຶ້ນມານີ້ກໍຮູ້ສຶກຫອບແລ້ວ ກໍປະມານນັ້ນເນາະພີ່ນ້ອງ. ມື້ນີ້ກໍຖືວ່າໄດ້ມາທຳບຸນນຳຍານົນ ເພິ່ນບອກຂ່າວບຸນ ແລ້ວກໍມານຳເພິ່ນ ໄດ້ມີໂອກາດໄດ້ມາຮ່ວມເພິ່ນ. ແມ່ນ ພໍດີໄດ້ມີໂອກາດມາຮ່ວມນຳເພິ່ນ ເປັນພິທີຖວາຍທໍລະນີສົງ ແລ້ວກໍປູກຕົ້ນໄມ້ພ້ອມ. ສຳລັບຄລິບນີ້ ທິບພ້ອມດ້ວຍໝູ່ກໍຂໍຕົວລາໄປກ່ອນເດີພີ່ນ້ອງ ເຈີກັນໃໝ່ໃນຄລິບໜ້າ. ສະບາຍດີ. ສະບາຍດີ.